ອີກໜຶ່ງໂລເຄຊັນ ຈຸດໝາຍປາຍທາງຂອງນັກທ່ອງທ່ຽວຊາວຕ່າງຊາດ ມັກໃນເລື່ອງຂອງການຜະຈົນໄພ ແລະ ທຳມະຊາດທີ່ສວຍງາມ. ໜອງຂຽວເປັນຈຸດໝາຍປາຍທາງຂອງຫຼາຍໆທ່ານທີ່ມັກມາເຢືອນ ແລະ ມັກມາທ່ຽວຊົມ. ນີ້ຄືບັນຍາກາດປີ 2025 ໜອງຂຽວເປັນອີກໜຶ່ງຈຸດເນາະ ຂອງແຂວງຫຼວງພະບາງ, ໂດຍສະເພາະແລ້ວກໍຄືຢູ່ທີ່ເມືອງງອຍນີ້. ບໍລິເວນນີ້ກໍຄືຈະແມ່ນເປັນເມືອງງອຍໃໝ່ນັ້ນເອງ, ກາຍເປັນໂລເຄຊັນຂອງນັກທ່ອງທ່ຽວທີ່ມັກໃນເລື່ອງຂອງການຜະຈົນໄພ, ໂດຍສະເພາະກໍແມ່ນນັກທ່ອງທ່ຽວທີ່ເປັນຊາວຕ່າງຊາດນັ້ນເອງ. ບໍລິເວນນີ້ເນາະ ກໍຈະເປັນທາງຊຸມຊົນ ແລ້ວກໍເປັນບ່ອນທີ່ພັກສຳລັບນັກທ່ອງທ່ຽວນັ້ນເອງ. ດຽວຈະພາທຸກທ່ານມາເບິ່ງວ່າໃນຂອບເຂດຂອງໜອງຂຽວນີ້ຈະມີລັກສະນະເປັນແນວໃດ. ອັນນີ້ກໍຄືເປັນເຮືອນພັກເນາະ ທີ່ພວກເຮົາພັກກັນຢູ່ໃນຄ່ຳຄືນນີ້. ຫ້ອງໜຶ່ງລາຄາ 300,000 ກີບເນາະ, ໃນປັດຈຸບັນນີ້ກໍຖືໄດ້ວ່າໂອເຄໄດ້ທຸກຄົນ ແລ້ວກໍຄຸ້ມຄ່າເນາະ. ນີ້ກໍຄືເຮົາສາມາດແນມໄປເຫັນທາງສ່ວນຂອງທາງດ້ານເທິງນັ້ນ ກໍຄືແມ່ນເປັນຈຸດຊົມວິວຍອດນິຍົມຂອງໜອງຂຽວດັ່ງກ່າວ. ບັນຍາກາດກໍຄືຈະມີນັກທ່ອງທ່ຽວຂຶ້ນໄປໃນຊ່ວງຕອນເຊົ້າ ແລ້ວກໍສາມາດນອນແຄມປິງຢູ່ທາງດ້ານເທິງໄດ້ ແລະ ຕອນກາງແລງນັ້ນເອງ. ດຽວພາທຸກທ່ານໄປຍ່າງຊົມວິວໃນຂອບເຂດໃນພື້ນທີ່ນີ້ວ່າຈະເປັນແນວໃດ. ອັນນີ້ກໍເປັນເທື່ອທຳອິດເນາະ ທີ່ຂ້າພະເຈົ້າໄດ້ມີໂອກາດເດີນທາງມາທີ່ໜອງຂຽວເມືອງງອຍນີ້. ອັນນີ້ສຳລັບເມືອງງອຍນີ້ມັນຈະມີຢູ່ສອງຈຸດເດີທຸກທ່ານ, ມັນຈະມີຈຸດໜອງຂຽວນີ້ ແລ້ວກໍເປັນບ້ານເມືອງງອຍເກົ່າ ທີ່ຕ້ອງຂີ່ເຮືອຈາກໜອງຂຽວນີ້ໄປ ໃຊ້ເວລາປະມານ 1 ຊົ່ວໂມງເນາະ ຈຶ່ງຮອດບ້ານເມືອງງອຍເກົ່ານັ້ນເອງ. ເປັນໂລເຄຊັນທີ່ວ່າເປັນຊຸມຊົນໝູ່ບ້ານເກົ່າເນາະ ແລ້ວຈະເປັນຈຸດຍອດນິຍົມຂອງຊາວນັກທ່ອງທ່ຽວເນາະ ທີ່ມັກໄປໃນເລື່ອງຂອງພັກຜ່ອນນັ້ນເອງ. ບັນຍາກາດໃນສ່ວນຂອງທາງດ້ານເທິງເນາະ ເຮົາກໍຈະເຫັນມີພວກຮ້ານອາຫານ ແລ້ວກໍຄາເຟຕ່າງໆຢູ່ໃນຈຸດນີ້ ແລະ ລວມເຖິງຈະມີຈຸດໃຫ້ບໍລິການສຳລັບເວລາທີ່ເຮົາຈະໃນເລື່ອງຂອງເພິ່ນຈະມີການຂາຍທົວກ່ຽວກັບການຜະຈົນໄພຕ່າງໆນັ້ນເອງ ຢູ່ນີ້ໃນຫ້ອງບໍລິເວນທາງດ້ານໜ້ານີ້ເອງ. ນີ້ກໍຈະເຕັມໄປດ້ວຍເຮືອນພັກເນາະ ທາງດ້ານເສັ້ນທາງດັ່ງກ່າວນີ້. ແລ້ວກໍຈຸດທີ່ເຮົາຈະຂຶ້ນໄປໃນຂອງຊົມວິວ ກໍຄືຈະແມ່ນຂຶ້ນໃນທາງດ້ານນີ້ ຊົມວິວຜານາງນັ້ນເອງເນາະ. ກໍຄືຂຶ້ນທາງດ້ານນີ້ ກໍຄືເຮົາຈະເຫັນຢູ່ໃນສື່ໂຊຊຽວຕ່າງໆເນາະ ທີ່ເຮົາຈະມັກເຫັນວ່າ ຈະເຫັນເພິ່ນຖ່າຍຮູບມາທ່ຽວໜອງຂຽວ ກໍຄືຈະແມ່ນເປັນລັກສະນະປະມານນີ້. ນີ້ ຂຶ້ນຊົມວິວເນາະ ຍາມຕອນເຊົ້າເຮົາກໍຈະເຫັນວິວຂອງຕົວເມືອງຂອງໜອງຂຽວນີ້ ງອຍໃໝ່ເນາະ. ດຽວວິດີໂອຖັດໄປເນາະ ຂ້າພະເຈົ້າຈະພາທຸກທ່ານຂຶ້ນໄປເບິ່ງ ມັນຈະເຫັນສາຍໝອກ ເພາະວ່າມື້ເຊົ້ານີ້ທີ່ຂ້າພະເຈົ້າຢູ່ທີ່ບ້ານເມືອງງອຍເກົ່າຈະມີໝອກເນາະ ເຫັນໝອກ ມັນກໍຈະມີໃຫ້ບໍລິການຕ່າງໆ ມັນຈະມີຈຸດຊົມວິວພູຈາແລງຈັ່ງຊີ້ເນາະ. ມັນກໍຈະມີຮ້ານອາຫານ ມີເຮືອນແພ ມີໂຮມສະເຕຕ່າງໆນັ້ນເອງເນາະ ມີເປັນບັງກະໂລກໍມີຄືກັນເນາະທຸກທ່ານ. ນີ້ ມັນກໍຈະເປັນຈຸດນີ້ເລີຍເນາະ ເປັນຈຸດເຊັກອິນຍອດນິຍົມຂອງນັກທ່ອງທ່ຽວ ກໍຄືຈະແມ່ນຢູ່ໃນຂອບເຂດພື້ນທີ່ນີ້. ແລ້ວແນມລົງໄປພຸ້ນ ມັນກໍຈະເປັນເທດສະບານເນາະ ທາງດ້ານນັ້ນ ຈະພາທຸກທ່ານ ເວລານັກທ່ອງທ່ຽວເພິ່ນມາທ່ຽວ ເພິ່ນກໍຈະມັກພາກັນມາຖ່າຍຮູບຢູ່ກາງຂົວນີ້ ເພາະວ່າມັນຈະແນມເຫັນວິວໃນສ່ວນຂອງທາງດ້ານຜານີ້ກັບສາຍນ້ຳອູນີ້ເນາະ. ອັນນີ້ຈະແມ່ນຂົວນ້ຳອູທຸກທ່ານ. ແລະ ນອກຈາກນີ້ຍາມຕອນແລງໆ ເຮົາກໍຈະເຫັນມີນັກທ່ອງທ່ຽວເພິ່ນມາພາຍເຮືອຫຼິ້ນເນາະ ຢູ່ໃນບໍລິເວນແຖວນີ້. ຖ້າເຮົາຈະເດີນທາງໄປທີ່ບ້ານເມືອງງອຍເກົ່າເນາະ ຈະມີບໍລິການຂີ່ເຮືອທາງດ້ານໂຊນນັ້ນ ຈະໄປຊື້ປີ້ຍ່ອງຟ້າກຳນັ້ນເນາະ ໃນລາຄາ 70,000 ກີບຕໍ່ຄົນຕໍ່ປີ້ເນາະ. ໃນປັດຈຸບັນນີ້ເພິ່ນກໍຈະພາເຮົາເດີນທາງໄປດ້ວຍທາງເຮືອທາງນີ້ເນາະ ເຂົ້າໄປທາງດ້ານໃນພຸ້ນ. ບັນຍາກາດລົມເຢັນດີທຸກທ່ານໃນຕອນແລງ. ນີ້ ອັນນີ້ກໍຈະເຫັນເປັນບັງກະໂລ ອັນນັ້ນກໍຈະເປັນເຮືອທີ່ເພິ່ນໃຫ້ເຮົາມາ ເອີ້ນວ່າກິນອາຫານໄປນຳເນາະ ແລ້ວກໍລ່ອງເຮືອໄປນຳ ກໍຄືຈະມີຈຸດໃຫ້ບໍລິການພິເສດນຳ. ຂ້າພະເຈົ້າພາທຸກທ່ານມາຊົມນີ້ຈະເປັນຊ່ວງຕອນແລງ ທ້າຍແລງແລ້ວເນາະ ເກືອບວ່າ 4 ໂມງແລ້ວ. ນີ້ຈະເຫັນມີນັກທ່ອງທ່ຽວທີ່ເພິ່ນພາຍເຮືອແບບຢູ່ວັງວຽງຫັ້ນເນາະ ທີ່ເປັນເຮືອອັນ ຂ້າພະເຈົ້າບໍ່ຈື່ຊື່ເນາະ ເຮືອຫຍັງທີ່ແບບວ່າພາຍເຮືອເລາະສາຍນ້ຳ. ຈຸດມຸມນີ້ແຫຼະເນາະ ທີ່ມັກເຫັນນັກທ່ອງທ່ຽວເພິ່ນມາຢືນຖ່າຍພາບ. ອັນນີ້ເຂົາເຈົ້າຈະເຫັນວິວຂອງພູຜາ ພູຜາຂະໜາດໃຫຍ່ທາງດ້ານສ່ວນນີ້. ນັກທ່ອງທ່ຽວສ່ວນຫຼາຍຈະແມ່ນເປັນຊາວຕ່າງຊາດ ທີ່ເປັນທາງເອີຣົບທີ່ເພິ່ນມາທ່ຽວຢູ່ນີ້. ຊາວລາວເຮົາແດ່ ສ່ວນໜ້ອຍເປັນນັກທ່ອງທ່ຽວ ສ່ວນຫຼາຍກໍຈະເປັນສາຍແອດເວັນເຈີ ສາຍຜະຈົນໄພ ພວກນັກທ່ອງທ່ຽວໄທເນາະທີ່ມາ ແຕ່ວ່າຫຼັກໆເລີຍທີ່ເຫັນກໍຄືຈະແມ່ນເປັນຊາວຕ່າງຊາດຫຼາຍກວ່າ ທີ່ເພິ່ນມັກມາທ່ຽວໃນ ເພິ່ນຈະເປັນການຊື້ທົວໄປຜະຈົນໄພ ເປັນເວລາ 2 ວັນ 1 ຄືນ ອາດຈະເປັນ 3 ວັນ 2 ຄືນຈັ່ງຊີ້ເນາະ ສ່ວນຫຼາຍກໍຄືຈະເປັນປະມານນີ້ ຈຸດນີ້ ແລະ ນອກຈາກນີ້ທາງຟາກນັ້ນມັນກໍຈະມີເປັນຄາເຟ ກາເຟຕ່າງໆນີ້ ປັດຈຸບັນນີ້ກຳລັງສ້າງທີ່ພັກແຄມສາຍນ້ຳອູນີ້ ກຳລັງເພີ່ມຂຶ້ນທາງຟາກ ໃຊ້ເວລາໃນການເດີນທາງມາໜອງຂຽວນີ້ ອອກມາຈາກຕົວເມືອງຫຼວງພະບາງ ຫຼືວ່ານະຄອນຫຼວງພະບາງ ກໍປະມານ 3 ຫຼື 4 ຊົ່ວໂມງເນາະ ຄືວ່າໄກເຕີບໃດ໋ທຸກທ່ານ ໄລຍະທາງກໍຖືວ່າເຕີບໜຶ່ງເລີຍແຫຼະ ແລ້ວເຮົາກໍມານັ່ງເຮືອຈາກຈຸດນີ້ເນາະ ທ່າເຮືອຈຸດນີ້ ໄປບ້ານເມືອງງອຍເກົ່າ ຖ້າເຮົາຢາກຈະໄປບ້ານເມືອງງອຍເກົ່າເນາະ ກໍໃຊ້ເວລາອີກປະມານ 1 ຊົ່ວໂມງນັ້ນເອງ ນີ້ຈຸດນີ້ເນາະ ທີ່ເຮົາຈະເຫັນ ເວລາຖ່າຍພາບຈະອອກໄປໃນສ່ວນຂອງທາງດ້ານນີ້ ເຮົາກໍຈະແນມເຫັນສາຍນ້ຳອູ ແລ້ວກໍເຫັນຜາສອງຂົ້ວຢ່າງນີ້ ສັບນີ້ ເຮົາຈະເຫັນເປັນບັງກະໂລຢູ່ດ້ານນັ້ນ ທາງສ່ວນດ້ານນັ້ນ ດຽວຈະພາທຸກທ່ານ ລົມເຢັນດີເນາະ ມັນພໍດີ ມັນຖືກປ່ອງລົມພໍດີເລີຍທຸກທ່ານ ໃນຈຸດນີ້ ອັນນີ້ເຮືອທີ່ນັກທ່ອງທ່ຽວທີ່ເດີນທາງກັບມາຕັ້ງແຕ່ບ້ານເມືອງງອຍເກົ່າ ເພິ່ນຈະມາແລ້ວເນາະ ມັນຈະມີຊ່ວງໂມງທຸກທ່ານ ມັນຈະບໍ່ໄດ້ຕະຫຼອດເລີຍ ມັນກໍຈະມີເປັນຕາຕະລາງ ອັນນີ້ແຫ່ງນັ້ນກໍຄືຈະເປັນທີ່ພັກ ແລ້ວນອກຈາກນີ້ທາງດ້ານລຸ່ມນີ້ກໍຈະເປັນຮ້ານອາຫານ ເຮືອນແພເນາະ ທາງດ້ານລຸ່ມນີ້ ອາຫານລາວນະ ແຊບທຸກທ່ານ ລາຄາກໍບໍ່ແພງ ປະລິມານກໍໄດ້ເນາະ ນີ້ ຖ້າເຮົາແນມຈາກຈຸດນີ້ໄປ ເຮົາກໍຈະໄປເຫັນຈຸດຊົມວິວນະ ມື້ອື່ນຕອນເຊົ້າເນາະ ເຂົາຈະພາທຸກຄົນຂຶ້ນໄປວິວເທິງນັ້ນເທິງພຸ້ນເລີຍເນາະ ມັນຈະມີຢູ່ສາມພອຍ ທີໜຶ່ງ ທີສອງ ແລ້ວກໍທີສາມ ທີສາມຈະເປັນຈຸດສູງສຸດເລີຍ ຈະແນມເຫັນວິວພຸ້ນເລີຍ ທາງດ້ານນັ້ນ ບັນຍາກາດ ເຮົາສາມາດມາພັກມາຈິລໄດ້ເນາະ ເປັນອີກໜຶ່ງໂລເຄຊັນ ຈຸດໝາຍປາຍທາງຂອງນັກທ່ອງທ່ຽວທີ່ມາທ່ຽວຫຼວງພະບາງເນາະ ກໍຄືເມືອງງອຍ ຖືວ່າຢູ່ທີ່ຫຼວງພະບາງນີ້ ສະຖານທີ່ທ່ອງທ່ຽວໃນແຕ່ລະເມືອງນີ້ກໍຈະແຕກຕ່າງກັນ ແລ້ວກໍຈະມີແຍກຍ່ອຍອອກໄປຂອງແຕ່ລະເມືອງ ນອກຈາກນີ້ມັນສາມາດໄປທ່ຽວໃນບ້ານຂອງຊົນເຜົ່າເນາະ ທີ່ເພິ່ນເປັນບ້ານຈັດໃຫ້ກ່ຽວກັບບ້ານຂອງການທ່ອງທ່ຽວ ໂດຍສະເພາະເລີຍກໍຄືເປັນບ້ານທີ່ເພິ່ນເຮັດກ່ຽວກັບວິຖີຊີວິດ ແລ້ວກໍຫັດຖະກຳ ແລະ ນອກຈາກນີ້ໃນເລື່ອງຂອງການປະຈົນໄພຫຍັງຕ່າງໆເນາະ ເຮັດໃຫ້ຊາວຕ່າງຊາດເພິ່ນຈະມັກໃນເລື່ອງຂອງການປະຈົນໄພ ການແອດເວັນເຈີຫຍັງປະມານນີ້ເນາະ ກໍຄ່ອນຂ້າງວ່າຈະໄດ້ຮັບຄວາມນິຍົມເນາະ. ໂອ້ ວິວດ້ານນີ້ງາມເລີຍທຸກທ່ານ ນີ້ ຂ້າພະເຈົ້າວ່າວິວດ້ານນີ້ງາມໆ ເຮົາກໍຈະເຫັນມຸມສັນພູປະມານນີ້ເລີຍ. ກຳລັງມີຫ້ອງພັກເພີ່ມຂຶ້ນຫຼາຍຈຸດເລີຍ ຟາກນັ້ນກໍຈະມີເປັນທ່າເຮືອ. ແລງໆມາກໍຈະເຫັນນັກທ່ອງທ່ຽວມາຢືນຖ່າຍຮູບຢູ່ຈຸດນີ້ ແລ້ວກໍຈະເຫັນກຸ່ມໄວລຸ້ນຕ່າງໆເນາະ ພາກັນມາຖ່າຍພາບຢູ່ຈຸດນີ້. ນີ້ເຮືອແບບນີ້ນະທຸກທ່ານ ນີ້ເພິ່ນມີຂີ່ເຮືອແບບນີ້ ຂ້າພະເຈົ້າບໍ່ຮູ້ຊື່ວ່າແມ່ນເຮືອຫຍັງເນາະ ມັກນີ້ ແຕ່ວ່ານ້ຳຢູ່ນີ້ຈະກວ້າງ ແລະ ຄ່ອນຂ້າງວ່າຈະເລິກເນາະ. ອັນນັ້ນກໍຈະເປັນທ່າເຮືອ ສ່ວນດ້ານນັ້ນຈະມີນັກທ່ອງທ່ຽວເພິ່ນຂຶ້ນທ່າເຮືອຢູ່ຈຸດນັ້ນ ເພິ່ນຈະໄປບ້ານໜອງຂຽວເກົ່າ ບ້ານເມືອງງອຍເກົ່າເນາະ. ບັນຍາກາດດີໆທຸກຄົນ ຂ້າພະເຈົ້າຕິດຕາມເນາະ ຄລິບຂ້າພະເຈົ້າກໍຖ່າຍໄວ້ແລ້ວ ກໍຄືວ່າບັນຍາກາດດີອີ່ຫຼີເນາະ ເປັນວິຖີຊຸມຊົນທີ່ຢູ່ຄູ່ກັບນັກທ່ອງທ່ຽວ ແລ້ວກໍເປັນຊຸມຊົນທີ່ມີອາຍຸມາຫຼາຍສິບປີ ຄ້າຍຄືກັນກັບດອນເດດດອນຄອນຢູ່ທີ່ເມືອງໂຂງເນາະ ວິຖີຊີວິດຢູ່ທາງນັ້ນນັ້ນ ເຮົາເຂົ້າໄປຈຸດນັ້ນ ໂອ້ໂຫ ບັນຍາກາດແບບຄັກອີ່ຫຼີເນາະ ມີຮ້ານຄ້າ ມີຫຍັງເພີ່ມຂຶ້ນເລື້ອຍໆເນາະ ມັນກະກາຍເປັນຈຸດໜຶ່ງເນາະ ທີ່ສ້າງລາຍໄດ້ໃຫ້ກັບຊຸມຊົນ ໃຫ້ກັບນັກທ່ອງທ່ຽວ ໃຫ້ກັບຜູ້ຄົນເນາະ ທີ່ມາພັກມາທ່ຽວປະມານນີ້. ຂາຍໝາກໄມ້ ນີ້ບ້ານໜອງຂຽວ ເທດສະບານຂອງເພິ່ນ ຈຸດວົງວຽນນີ້ຊິເປັນຄາເຟ. ນີ້ຈະເປັນຄາເຟຍອດນິຍົມທາງດ້ານນີ້. ບໍ່ກິນ. ດຽວຈະຍ່າງມາເລາະ. ອັນນີ້ຈະແມ່ນເປັນບໍລິສັດທົວທີ່ເຂົາເຈົ້າໃຫ້ບໍລິການສຳລັບນັກທ່ອງທ່ຽວຕ່າງໆເນາະ. ກຸ່ມທາງດ້ານນີ້ ສ່ວນທາງດ້ານນີ້ ເມື່ອເຮົາມາແລ້ວ ທາງຟາກທາງກຳນີ້ກໍຈະເຫັນ ຂີ່ລົດເຂົ້າມາກໍຈະເຫັນເປັນປະມານນີ້ເລີຍ ກວ້າງໆຕ່າງໆ ຮ້ານຄ້າ ມີຄາເຟ. ຕ່າງໆ. ມັນກໍປຽບເໝືອນເປັນຊຸມຊົນຂະໜາດໃຫຍ່ແລ້ວ ແຕ່ມັນກໍກາຍເປັນສະຖານທີ່ຍອດນິຍົມຂອງນັກທ່ອງທ່ຽວ, ມັນກໍກາຍເປັນຈຸດໝາຍປາຍທາງອີກຢ່າງໜຶ່ງເນາະ. ອັນນີ້ກໍຄືວິວບັນຍາກາດໃນຊ່ວງຂອງ 4 ໂມງແລງເນາະ, 4 ໂມງຍັງນັ້ນແຫຼະ, ຍັງບໍ່ຮອດ 4 ໂມງຊະເນາະ. ເປັນຫຍັງຂ້າພະເຈົ້າຈຶ່ງມາຖ່າຍບັນຍາກາດໃນຊ່ວງຕອນນີ້ ເພາະວ່າ 4 ໂມງຊິອອກໄປຕະຫຼາດນ້ຳບາກເນາະ, ກໍເລີຍວ່າຢ້ານກັບມາບໍ່ທັນເຫັນວິວບັນຍາກາດ ເພາະວ່າມີເວລາຈຳກັດ. ແລະ ນອກຈາກນີ້ກໍຈະ ມື້ອື່ນຕອນເຊົ້າກໍຂຶ້ນໄປພູ ແລ້ວກໍລົງມາ ກໍໜ້າຈະສວຍ ແລ້ວກໍຈະເດີນທາງກັບທີ່ຕົວເມືອງຫຼວງພະບາງເລີຍ ເພາະວ່າໃຊ້ເວລາ 3 ຫາ 4 ຊົ່ວໂມງເນາະ ເດີນທາງກັບຈັ່ງຊີ້ນະ. ບວກກັບໜຶ່ງ ຖາມວ່າມັນໄກຂະໜາດນັ້ນເລີຍບໍ່? ມັນເປັນທີ່ວ່າເສັ້ນທາງມັນຈະມີຍາກໃນບາງຈຸດນັ້ນເອງເນາະ ຂອງເສັ້ນທາງ ກໍເລີຍເຮັດໃຫ້ຊ້າງ່າຍຕາມໄລຍະເວລາ ແລະ ບວກກັບເສັ້ນທາງມັນກໍຈະມີເປັນລົດບັນທຸກຂະໜາດໃຫຍ່ເນາະ ທີ່ທ່ຽວຈັ່ງຊີ້ນະ ມັນກໍເລີຍເຮັດໃຫ້ວ່າເຮົາອາດຈະຊ່ວງຊ້ານັ້ນເອງເນາະ. ກໍເລີຍອອກມາຈາກເຮືອນພັກເຮົາ ພໍແລ້ວກໍມາເກັບພາບບັນຍາກາດອີ່ຫຍັງປະມານນີ້ໃຫ້ທຸກທ່ານໄດ້ຮັບຊົມນຳກັນເນາະ. ກໍຄືເປັນເຂດເທດສະບານຂອງບ້ານໜອງຂຽວ ຫຼືວ່າໜອງຂຽວນັ້ນເອງ. ມັນກໍຈະມີຄາເຟ ແຄມນ້ຳ ແຄມນີ້ທຸກຢ່າງເນາະ ເປີດໃຫ້ບໍລິການສຳລັບນັກທ່ອງທ່ຽວທີ່ຈະມີຄວາມສົນໃຈມາທ່ຽວເນາະ. ອັນນີ້ເປັນພາບບັນຍາກາດຂອງໜອງຂຽວປີ 2025 ເປັນຕົ້ນເດືອນມີນາ ຫຼືວ່າເດືອນ 3 ພໍດີເນາະ. ເປັນການທ່ຽວ 2 ເດືອນຂອງຂ້າພະເຈົ້າເລີຍ. 2 ເດືອນກໍຄືໝາຍຄວາມວ່າເດີນທາງມາທີ່ຫຼວງພະບາງໃນວັນທີ 25 ແລ້ວມື້ນີ້ເປັນມື້ວັນທີ 1 ຂອງເດືອນ 3 ເນາະ. ເປັນການທ່ຽວແບບເດືອນຂ້າມເດືອນໄປເລີຍນີ້ ເຮົາກໍຈະເຫັນເປັນຊຸມຊົນຄົງປະມານນີ້. ອັນນີ້ເພິ່ນກໍຈະມີບໍລິການຢ່າງຕ່າງໆຫັ້ນແຫຼະທຸກຄົນ ກໍຄືຊິເປັນລັກສະນະປະມານນີ້. ຫາກວ່າທ່ານໃດຢາກຈະສົນໃຈທີ່ຢາກຈະເດີນທາງມາເນາະ ກໍມາໄດ້ເນາະ ແລ້ວກໍສອບຖາມ ມັນຈະມີເປັນຄິວລົດຢູ່ ຄິວລົດຫັ້ນເນາະ ທີ່ເພິ່ນມານີ້ກໍຈະມີໂມງອອກເຊັ່ນກັນ. ດຽວຈັກໜ້ອຍຊິພາທຸກທ່ານຍ່າງລົງໄປເບິ່ງບ່ອນຈຸດຂາຍປີ້ແລ້ວຂຶ້ນເຮືອເນາະ. ດຽວຍ່າງມາທາງມຸມດ້ານນີ້ກ່ອນ. ນີ້ກໍຈະມີແບບທົ່ວໆໄປ ມັນໃຫ້ເຫັນກິ່ນອາຍ ນຶກເຖິງບັນຍາກາດຢູ່ທີ່ວັງວຽງ ແຕ່ຍ້ອນຫຼັງກັບໄປປະມານ 6-7 ປີເນາະ ທີ່ແບບວ່າຍັງບໍ່ທັນມີນັກທ່ອງທ່ຽວ ຫຼື ນັກທ່ອງທ່ຽວທີ່ເປັນຊາວຈີນມາຫຼາຍເນາະ ແລ້ວກໍນັກທ່ອງທ່ຽວທີ່ເປັນ ແລ້ວກໍເປັນນາຍທຶນທີ່ເຂົ້າມາຫຼາຍເນາະ. ໃນຕອນນັ້ນມັນກໍຍັງເປັນບັນຍາກາດແບບໂລໂກ້ ໂລໂກ້ຢູ່ຈັ່ງຊີ້ນະ ມັນໃຫ້ກິ່ນອາຍທີ່ແບບວ່າຕອນນັ້ນກໍມີຊາວເກົາຫຼີເນາະ ທ່ອງທ່ຽວຊາວເກົາຫຼີ ແລ້ວກໍນັກທ່ອງທ່ຽວຊາວຝຣັ່ງຈັ່ງຊີ້ ຊາວຕ່າງຊາດຈັ່ງຊີ້ ຄ່ອນຂ້າງວ່າຈະມາຫຼາຍ. ແຕ່ວ່າປັດຈຸບັນນີ້ມີນາຍທຶນເນາະ ທີ່ເພິ່ນມາ ນັກທຸລະກິດນັ້ນແຫຼະເນາະ ທີ່ມາເຮັດທຸລະກິດໂຮງແຮມ ຮ້ານອາຫານໃສ່ເພີ່ມຂຶ້ນ ແລ້ວກໍມັນຈະມາເປັນແບບຫຼາກຫຼາຍເນາະ ນັກທ່ອງທ່ຽວທີ່ເຂົ້າມາ ແລ້ວເຮັດໃຫ້ບັນຍາກາດເຫຼົ່ານັ້ນຫາຍໄປເນາະ. ແລ້ວບວກກັບໃນການປ່ຽນແປງຂອງແຕ່ລະໄລຍະທີ່ຜ່ານມາກໍບໍ່ຜິດດອກເນາະ ແຕ່ວ່າໜຶ່ງ ເຮົາກໍຕ້ອງເບິ່ງເຖິງການປ່ຽນແປງ ມັນກໍເປັນປະມານນີ້ຢູ່ແລ້ວເນາະ ກິ່ນອາຍເກົ່າໆມັນກໍຈະຫາຍໄປເນາະ. ແຕ່ວ່າຢູ່ນີ້ໃຫ້ຂ້າພະເຈົ້າເຂົ້າມາແລ້ວນຶກເຖິງເປັນບັນຍາກາດຫຍັງປະມານນີ້ເລີຍນີ້. ອັນນີ້ກໍເລາະໆມາກໍຈະເຫັນເປັນປະມານນີ້. ດຽວຈະມີພາບສູງເນາະ ໃຫ້ທຸກທ່ານໄດ້ເຫັນບັນຍາກາດໃນເຂດພື້ນທີ່ນີ້ວ່າຈະເປັນແນວໃດ. ປະຊາຊົນກໍຢູ່ຄູ່ກັນກັບ ຮ່ວມກັນກັບນັກທ່ອງທ່ຽວຫຍັງປະມານນີ້ເນາະ ຢູ່ຮ່ວມກັນ. ສ່ວນຫຼາຍເພິ່ນຈະໃຊ້ເປັນພາສາລາວກັບພາສາອັງກິດເນາະ ຢູ່ໃນນີ້. ຈະຍ່າງກັບໄປພາທຸກຄົນລົງໄປເບິ່ງທ່າເຮືອທີ່ແບບວ່າເຮົາຈະຂຶ້ນເຮືອ ແລ້ວກໍເວລາເຮືອຂຶ້ນເທົ່າໃດນັ້ນເອງເນາະ. ຍ່າງອອກໄປ ບັນຍາກາດ ມັນຖາມວ່າຮ້ອນບໍ່ ມັນກໍທຳມະດາເນາະ ແຕ່ມັນໃຫ້ຮູ້ສຶກແບບວ່າເຢັນໆ ຮູ້ສຶກມີລົມມາຕະຫຼອດຈັ່ງຊີ້ຫັ້ນນະ. ມີແຕ່ນັກທ່ອງທ່ຽວທີ່ເປັນຊາວຝຣັ່ງ. ໜຶ່ງ ຂ້າພະເຈົ້າມັກເຂົາເຈົ້າກໍຄື ໜຶ່ງ ເຂົາເຈົ້າຈະບໍ່ໃຊ້ສຽງດັງ, ສອງ ເຂົາເຈົ້າຈະກະຈາຍການຊື້ເນາະ ພາຍໃນຊຸມຊົນຈັ່ງຊີ້ຫັ້ນນະ ແບບວ່າມາແລ້ວເຂົາເຈົ້າຈະມາເປັນກຸ່ມ ມາເປັນຄະນະເນາະ ແລ້ວເຂົາເຈົ້າຈະພັກຈັ່ງຊີ້ ກະຈາຍແບບນີ້. ນີ້ກໍຄືແຜນຂອງການທ່ອງທ່ຽວຕາມປ້າຍທີ່ໂຄສະນາເນາະ ຊິເປັນປະມານນີ້. ບວກກັບເຮົາຢາກໄດ້ທີ່ພັກ ຢາກໄດ້ທີ່ຈອງ ຫຼື ຈອງລົດ ຫຼືຢາກໄດ້ປີ້ ເຮົາກໍມາ ເຮົາກໍຈະຂາຍຕາມນີ້ເລີຍເດີທຸກທ່ານ. ມາເບິ່ງໃນສ່ວນຂອງທາງດ້ານລຸ່ມ ຊິພາທຸກທ່ານຍ່າງໄປເບິ່ງ. ໄດ້ກິ່ນອາຍຫຍັງເປັນປະມານນີ້ ຍັງແບບດັ້ງເດີມເປັນອັນນັ້ນຢູ່ເນາະ ຍັງບໍ່ທັນໄດ້ມີອັນນັ້ນເຂົ້າມາຫຼາຍເນາະ ການລົງທຶນຂະໜາດໃຫຍ່ເຂົ້າມາຫຼາຍ. ສ່ວນຫຼາຍກໍຍັງເປັນໃນສ່ວນຂອງທາງດ້ານຂອງຄົນລາວເຮົາຢູ່ ທຸລະກິດ ຮ້ານພັກ ໂຮງແຮມ ຫຼື ຮ້ານຄ້າ ສ່ວນຫຼາຍຍັງເປັນຄົນລາວເຮົາຢູ່ ຍັງບໍ່ເຖິງຂັ້ນວ່າເປັນນາຍທຶນໃຫຍ່ຈັ່ງຊີ້ເນາະເຂົ້າມາ. ອ້າວ ມຸມນີ້ກໍງາມເດ້ ຈະງາມເຫັນຝັ່ງກຳດ້ານນັ້ນ. ອ້ ແນມທາງຈຸດນີ້ກໍພໍແລ້ວເນາະ ມື້ອື່ນເຂົາເຈົ້າຊິຍ່າງຂຶ້ນເທິງພຸ້ນເນາະ ແຮ່ງມີບັນຫາຂໍ້ຂາຢູ່. ໂອ້ຍ ຊິຂຶ້ນໄປໄດ້ສ່ຳໃດ? ນີ້ທ່າເຮືອກໍຈະມາລົງທາງດ້ານລຸ່ມ. ບ່ອນນີ້ນະ ເພິ່ນຂາຍປີ້ 70,000 ກີບ ທ່ານ ຢູ່ຈຸດນີ້ ມີແຕ່ນັກທ່ອງທ່ຽວທີ່ເປັນຊາວເອີຣົບເນາະ. So I might ຍ່າງມາ ນີ້ຈຸດຂາຍປີ້ ນັກທ່ອງທ່ຽວເພິ່ນຫາກໍຂຶ້ນມາ ເພິ່ນມາແຕ່ບ້ານເມືອງງອຍເກົ່າ ແລ້ວກໍຈະມີລົດສອງແຖວ ບາງຄົນເພິ່ນກໍຈະໂທເໝົາອີ່ຫຍັງເອົາໄວ້ເນາະ ເພາະເພິ່ນມາເປັນກຸ່ມ ມາເປັນຄະນະ ເພິ່ນກໍຈະເໝົາເອົາໄວ້. ນີ້ເນາະ ຫ້ອງຂາຍປີ້ ດຽວມາເບິ່ງເວລາອອກ ບໍລິການລົດຕຸກໆ ຈະເປັນເບີໂທແຈ້ງການ ມັນກໍຈະມີໜອງຂຽວ ໜອງຂຽວ ເມືອງງອຍເນາະ ກໍຄືຊິມີ 11 ໂມງ ແລ້ວກໍມີ 14 ໂມງ 30 ແລ້ວກໍເມືອງງອຍຫາໜອງຂຽວ 9 ໂມງ ແລ້ວກໍໜອງຂຽວຫາເມືອງງອຍ 11 ໂມງ ຈັ່ງຊີ້ ມັນກໍຈະມີຖ້ຽວຂອງແຕ່ລະຖ້ຽວນະ. ອັນນີ້ເປັນບ່ອນຂາຍປີ້ເນາະ ປັດຈຸບັນນີ້ກໍແມ່ນລາຄາ 70,000 ກີບຕໍ່ຄົນນັ້ນເອງເນາະ ສຳລັບປີ້. ຊິມີຮ້ານອາຫານນີ້ ເຮົາຊິມາລົງເຮືອຢູ່ຈຸດນີ້ ທ່າເຮືອ ຈະມາຖ້າຢູ່ຈຸດນີ້. ກໍຊິເປັນປະມານນີ້ເດີທຸກທ່ານ ໃນວິດີໂອນີ້ກໍນຳສະເໜີໃຫ້ທຸກທ່ານໄດ້ເຫັນລັກສະນະຂອງຈຸດທ່ອງທ່ຽວອີກໜຶ່ງຈຸດ ແລ້ວກໍເປັນຈຸດທີ່ວ່າມີນັກທ່ອງທ່ຽວທີ່ເປັນຊາວຕ່າງຊາດເນາະ ຄ່ອນຂ້າງວ່າຈະໃຫ້ຄວາມສົນໃຈ ແລ້ວກໍມາຫຼາຍເນາະ ກໍຄືຈະແມ່ນນີ້ແຫຼະ ອີກໜຶ່ງຈຸດໂລເຄຊັນເນາະ. ຝາກທຸກຄົນຕິດຕາມ ແລ້ວກໍເລື່ອງລາວທີ່ຈະນຳສະເໜີໃຫ້ທຸກທ່ານໄດ້ຮັບຊົມໃນວິດີໂອຖັດໄປເພີ່ມຕື່ມອີກເນາະ. ສຳລັບວິດີໂອນີ້ກໍເກັບພາບບັນຍາກາດໂດຍລວມໃນຂອບເຂດພື້ນທີ່ແຖວນີ້ ໃຫ້ທຸກທ່ານໄດ້ເຫັນວ່າມັນເປັນແນວໃດເນາະ ເພາະວ່າທາງກະເສດມີບັງກະໂລ ທາງດ້ານນັ້ນ ລຸ່ມທາງນັ້ນເປັນທີ່ພັກຈັ່ງຊີ້ເນາະ. ດຽວວິດີໂອຕໍ່ໄປກໍຄືຊິໄດ້ພາທຸກທ່ານຍ່າງຂຶ້ນໄປທາງເທິງພຸ້ນແຫຼະເນາະ ເຫັນວິວຂອງຕົວເມືອງທາງດ້ານນີ້ວ່າຊິເປັນແນວໃດ ສວຍງາມສ່ຳໃດ ແລະ ບັນຍາກາດເປັນແນວໃດເນາະ. ກໍຈະແຍກອອກໄປ ອາດຈະເປັນແບບຈັດລວມຈັ່ງຊີ້ແດ່ເນາະທຸກທ່ານ. ຂໍຂອບໃຈທຸກທ່ານເດີເນາະ ທີ່ເຂົ້າມາຮັບຊົມຕິດຕາມໃນວິດີໂອຖັດໄປຕື່ມເນາະ ວ່າເລື່ອງລາວຕໍ່ໄປຈະເປັນແນວໃດ. ສຳລັບວິດີໂອນີ້ກໍເປັນພາບບັນຍາກາດໂດຍລວມເນາະ ເຂດຂອງບ້ານໜອງຂຽວເນາະ ຖ້າເວົ້າຕາມຊື່ຂອງ ກໍຊິເປັນບ້ານໜອງຂຽວນີ້ ບາງຄົນກໍເອີ້ນໜອງຂຽວເນາະ ໜອງຂຽວເມືອງງອຍຈັ່ງຊີ້. ອັນນີ້ຈະເປັນເມືອງງອຍໃໝ່ ບ້ານເກົ່າກໍຄືເຂົ້າໄປໄດ້ເພີ່ມຕື່ມອີກເນາະ. ຂຶ້ນທາງໃດ? ໝໍ້ປັ່ນໄຟ ຄວາມໝາຍໄຟບໍ່ພໍຍັງໄງ ໄຟຢູ່ຫັ້ນບໍ່ພໍເລີຍແທ້ ໄຟໃສ່ສາຍໄຟນີ້ບໍ່ພໍ.